ຖ້າເຮົາມີເວລາວ່າງ ເຮົາຊິມາຕັດມັນອອກເນາະ ລຳໂຕເກົ່າ ລຳໂຕໃດມັນແກ່. ໜໍ່ໄມ້ກໍຫຼາຍຢູ່ທຸກຄົນ ຢູ່ສວນກໍຫຼາຍຢູ່. ໂຕນີ້ໜໍ່ໄມ້ສັງໄພພື້ນບ້ານເນາະ ໜໍ່ທີສອງໂຕນີ້ ເປັນໜໍ່ໄມ້ສັງໄພພື້ນບ້ານ. ສະບາຍດີທຸກຄົນ ມື້ນີ້ບັນຍາກາດຢູ່ສວນໝາກມ່ວງຫິມະພານຄືເກົ່າເນາະ. ຫຼັງຈາກທີ່ຂຶ້ນມາແຕ່ສີດຫຍ້າມາຕົ້ນເນາະ ຂຶ້ນມາແຕ່ສີດຫຍ້າ ເຮົາກໍເລີຍວ່າຊິໄປຕັດເອົາໜໍ່ໄມ້ມາຕົ້ມເນາະ ເພື່ອວ່າຊິໃຫ້ແມ່ລາວເຮັດແກງ ຫຼືວ່າເຮັດໝົກນີ້ແຫຼະທຸກຄົນ. ເຮົາມາເບິ່ງນຳກັນວ່າໜໍ່ໄມ້ເຮົາຊິຫຼາຍປານໃດເນາະ ເພາະວ່າຕອນນີ້ໜໍ່ໄມ້ມັນກຳລັງປົ່ງ. ເອົາຫຍັງໄປໃສ່ໄທ? ເອົາກະຕ່າບໍ່? ເອົາກະຕ່າ ຍື່ນພ້າມາແດ່ແມ່. ເອົາກະຕ່າໃຫຍ່ບໍ່? ບໍ່ໄດ້ເດ້ ກະຕ່າຢູ່ລຸ່ມນີ້ແຫຼະ. ມາ ຍື່ນພ້າມາໃຫ້ແດ່. ໂຕຢູ່ໃນນີ້ ພ້າເງາະກໍໄດ້ ແທງເອົາ. ເຂົ້າຢູ່ບໍ່ເດ້ ບໍ່ເຂົ້າຊ້ຳເນາະ. ໄດ້ຢູ່ດອກ. ຂຶ້ນມາແຕ່ສີດຫຍ້າເມື່ອຍໆທຸກຄົນ ກໍເລີຍວ່າຫາແນວມາເຮັດເອົາໄວ້ກິນແລງເນາະ. ຕອນນີ້ກໍທ່ຽງເນາະ. ຫຼັງຈາກທີ່ຂຶ້ນມາແຕ່ສີດຫຍ້າເນາະ ກໍເລີຍວ່າຊິໄປຕັດເອົາໜໍ່ໄມ້ມາຕົ້ມໄວ້ກິນແລງເນາະ. ໄປ ເອົາແລ້ວບໍ່ກະຕ່າ? ໄປຕິ ຍ່າງໄປນຳກັນ. ນີ້ກໍຄືອຸປະກອນ ທຸກຄົນຄືຊິເຄີຍເຫັນເນາະ ຫຼືວ່າເຄີຍໃຊ້ຢູ່ທຸກຄົນ ພ້າເງາະແນວນີ້ເນາະ ເປັນພ້າທີ່ໃຊ້ສຳລັບເສຍຫຍ້າ. ອັນນີ້ກະຕ່າເນາະ ເພາະວ່າຂອງມັນໜ້າ ກະຕ່າໃຫຍ່ ເອົາກະຕ່າໃຫຍ່. ແຕ່ວ່າເຮົາຊິເກັບບໍ່ຫຼາຍດອກເນາະ ໜໍ່ໄມ້ເຮົາຊິເອົາສ່ຳສອງສາມໜໍ່ຫັ້ນແຫຼະ ສີ່ຫ້າໜໍ່ ເອົາເມືອຕົ້ມໄວ້ ເອົາໄວ້ເຮັດໝົກ ເຮັດໝົກໜໍ່ໄມ້ ຫຼືວ່າເຮັດແກງໜໍ່ໄມ້ເນາະ. ບັນຍາກາດທາງໃນສວນໝາກມ່ວງຫິມະພານກໍຊິປະມານນີ້ເລີຍທຸກຄົນ ກໍຄືຮົ່ມໆແບບນີ້ເນາະ. ທາງໃນກໍແປນເນາະ ຫຍ້າກໍບໍ່ມີນະ ເພາະວ່າລ່າມງົວໃສ່ ງົວກິນຫຍ້າກ້ຽງໝົດແລ້ວເນາະ. ກໍປະຢັດຄ່ານ້ຳມັນໃນການຕັດຫຍ້າອີກໜ້ອຍໜຶ່ງເນາະ. ມີແຕ່ວ່າບັດຍາມໝາກມ່ວງຫິມະພານໃຫຍ່ ຫຼືວ່າຍາມເກັບໝາກມ່ວງຫິມະພານ ເຮົາຈັ່ງຕັດຫຍ້າອີກເນາະ ຕັດຫຍ້າອີກເທື່ອໜຶ່ງ. ແຕ່ວ່າຊ່ວງຍາມຝົນແນວນີ້ ເຮົາກໍປະໄວ້ໃຫ້ງົວກິນ. ກ້ວຍກຳລັງຖອກ ກຳລັງງາມ. ຊຸດກ່ອນຫັ້ນເປັນ 13 ຫວີ ຕົ້ນພໍດີເກືອບຫັກທຸກຄົນ ຈົນໄດ້ເອົາໄມ້ຄ້ຳພຸ້ນແຫຼະ ເອົາປົນກັນເນາະ ເອົາປົນກັນເນາະ. ເອົາໜໍ່ໄມ້ສັງໄພແດ່ ໜໍ່ໄມ້ອັນນັ້ນແດ່. ນີ້ທຸກຄົນ ຮອດແລ້ວ ກໍໜໍ່ໄມ້ເຮົາ. ໜ້າຝົນ ລະດູຝົນແລ້ວ ໜໍ່ໄມ້ເລີ່ມຂຶ້ນຫຼາຍແລ້ວ. ເອົາຕິ ຕັດຕິ ເອົາໂຕນີ້ນະ. ເອົາໄດ້ບໍ່? ໂຕມັນຖີ່ໆກັນ. ນີ້ທຸກຄົນ ໃຫ້ນ້ອງຊາຍເພິ່ນຕັດເອົາ ຫັກເອົາໂລດ. ໄດ້ແລ້ວໜໍ່ໜຶ່ງທຸກຄົນ. ເຮົາຊິບໍ່ເອົາຫຼາຍດອກ ຫາເບິ່ງໂຕອັນນັ້ນເດີ ໂຕໃດມັນຢູ່ໃນ ມັນຖີ່ກັນນະ. ນັ້ນເດ້ ໜໍ່ໂຕຢູ່ໃນ. ໂຕໃຫຍ່ຫັກເອົາໂລດ. ໃຫ້ນ້ອງເພິ່ນຫັກທຸກຄົນ ໃຫ້ນ້ອງເພິ່ນຫັກເອົາ. ໜໍ່ໄມ້ກໍຫຼາຍຢູ່ທຸກຄົນ ຢູ່ສວນກໍຫຼາຍຢູ່. ໂຕນີ້ໜໍ່ໄມ້ສັງໄພພື້ນບ້ານເນາະ ໜໍ່ທີສອງໂຕນີ້ ເປັນໜໍ່ໄມ້ສັງໄພພື້ນບ້ານ ໃສ່ລຳ ກິນໜໍ່ ກິນໜໍ່ໃສ່ລຳໄດ້ທຸກຄົນ. ແລ້ວກໍມາໂຕພີ້ ໂຕນີ້ເປັນໜໍ່ໄມ້ ໜໍ່ໄມ້ລ້ຽງນ້ອງທຸກຄົນ. ເປັນໜໍ່ໄມ້ບົງຫວານ ໜໍ່ໄມ້ບົງຫວານ ຫຼືວ່າໄຜ່ສະດິງເນາະ ໄຜ່ສະດິງ ກຳລັງ ມີສະບໍ່ ກຳລັງແຕກເລ່ນ. ຕົ້ນສັ້ນແນວໃດ? ບໍ່ ຕົ້ນສັ້ນບໍ່ເອົາດອກ. ນີ້ເດ້ ຕົ້ນສັ້ນ ຫາກຳລັງເປັນໜໍ່ຂຶ້ນມາ. ບໍ່ເອົາດອກ ບໍ່ຕັດ. ເອົາໂຕ ເບິ່ງກ່ອນພຸ້ນເນາະ. ຕົວນີ້ກຳລັງແຕກກໍທຸກຄົນ. ມາເບິ່ງຕົວນີ້ ກໍຕົວນີ້ຫຼາຍທຸກຄົນ ເລີຍລຽນກັນພຸ້ນ ສາມໜໍ່ ໜຶ່ງ ສອງ ສາມເນາະ. ແຕ່ວ່າຕົວໃຫຍ່ນີ້ບໍ່ເອົາ ຕົວນີ້ນີ້ ບໍ່ໃຫ້ມັນຕີກັນຫຼາຍ. ໃກ້ໆ ອ່ະ ນີ້ ຕັດເອົາ. ຕັດລົງຕ່ຳໆເດີ ຕັດລົງຕ່ຳ ຈັກໜ່ອຍມັນ ບັດແລ້ວມັນຊິປົງແນ່. ເອົາຕ່ຳໆ ມັນລົງອີກ ລົງອີກ. ຫັກມັນອອກບັດນີ້. ເດ້ ຢູ່ໃນບໍ່? ຫັກເອົາໂລດ. ຈັກໜໍ່ ສີ່ໜໍ່ເນາະ ສີ່ໜໍ່ ສ່ຳນີ້ກໍພໍກິນແລງແລ້ວທຸກຄົນ. ແຕ່ວ່າຊິເລາະເບິ່ງອີກ ເຮົາຊິເບິ່ງຕົວໃດໜໍ່ທີ່ວ່າ ຕົວໃດມັນຢູ່ໃນເນາະ ຕົວໃດມັນຖີ່ກັນ ເພາະວ່າເຮົາບໍ່ທັນໄດ້ຕັດເອົາລຳໄປໃສ່. ປີກາຍນີ້ຕັດເອົາໄປໃສ່ຫຼາຍເນາະ ຕັດໄປເຮັດຄອກໄກ່ປີກາຍ ແຕ່ວ່າປີນີ້ບໍ່ທັນໄດ້ຕັດ ກໍເລີຍວ່າມັນອືບກັນແດ່ ແລ້ວມັນຕຶບກັນແດ່ເນາະ. ພີ່ນ້ອງພໍແລ້ວຈັກ ໄປເບິ່ງອັນນີ້ບໍ່ ເບິ່ງໜໍ່ໄມ້ກິມຊຸງອີກ ກຳລັງແຕກໜໍ່ອອກມາຫຼາຍທຸກຄົນ ຫຼາຍແຮງເລີຍນີ້ ໜໍ່ໄມ້ນີ້ ແຕ່ລະປີນີ້ຫຼາຍ. ຕົວນີ້ກຳລັງເກີດ ຕົວນີ້ ໜໍ່ບັກໃຫຍ່ເລີຍນີ້. ກຳລັງເກີດໄດ້ສອງໜໍ່ ຕົວນັ້ນເນາະ ແລ້ວກໍຕົວນີ້ ເຮົາຊິປະໄວ້. ຕົວນີ້ແມ່ນຕໍເກົ່າທີ່ວ່າເຮົາປູກ ປູກແບບທຳມະຊາດເລີຍທຸກຄົນ ປຸ໋ຍກໍບໍ່ໄດ້ໃສ່ ຝຸ່ນກໍບໍ່ໄດ້ໃສ່ ນ້ຳກໍບໍ່ໄດ້ຫົດເນາະ. ມີແຕ່ວ່າຖ້າຮອດຍາມຝົນ ຖ້າຮອດຍາມຝົນແລ້ວກໍມັນປົ່ງ ແລ້ວກໍມີແຕ່ມາຕັດເອົາໜໍ່ມັນເນາະ. ສ່ວນວ່າລຳເຮົາກໍຕັດໄປໃສ່ເຮັດວຽກຢູ່ ກໍຄືໄປເຮັດຮາງຮົ້ວເນາະ ໄປອ້ອມຮົ້ວ ແຕ່ວ່າມັນກໍບໍ່ໝົດດອກລຳເນາະ. ມີຄົນມາຊື້ກໍຂາຍຄືກັນ ລຳນີ້ກໍໄດ້ ແຕ່ວ່າເຂົາກໍບໍ່ຄ່ອຍຊື້ປານໃດດອກ ມີແຕ່ເອົາໄວ້ໃຊ້ສອຍ ເອົາໄວ້ເຮັດຮົ້ວເນາະທຸກຄົນ. ແລະເຮົາຊິພາທຸກຄົນມາເບິ່ງໜໍ່ໄມ້ກິມຊຸງເນາະ ກຳລັງແຕກໜໍ່ ແຕກໜໍ່ຄືກັນທຸກຄົນ ກຳລັງແຕກໜໍ່. ໄດ້ຈັກໜໍ່? ໄດ້ຈັກໜໍ່? ໄດ້ສີ່ ໄດ້ສີ່ ສີ່ໜໍ່ ສີ່ໜໍ່ເນາະ. ໄປ ໄປເບິ່ງໜໍ່ໄມ້ກິມຊຸງອີກ ວ່າມັນຊິມີຈັກໜໍ່. ໜໍ່ໄມ້ກິມຊຸງກໍຫຼາຍຢູ່ທຸກຄົນ ແຕ່ວ່າບໍ່ທັນໄດ້ຕັດລຳມັນ ລຳແກ່ມັນຫຼາຍເນາະ ມັນບໍ່ທັນປົ່ງຫຼາຍ. ຄັນວ່າເຮົາຕັດລຳແກ່ມັນອອກນີ້ ຈົ່ງໄວ້ແຕ່ລຳມັນອ່ອນມັນຫັ້ນ ມັນແຮງຊິເປັນ ແຮງຊິປົ່ງໜໍ່ຫຼາຍເນາະ. ແຕ່ວ່າບໍ່ທັນມີເວລາຕັດ ເພາະວ່າຕອນນີ້ກໍຄຸມເສຍຫຍ້າມັນເນາະ ຄຸມເສຍຫຍ້າມັນ ແລ້ວກໍຄຸມສີດມັນ ບໍ່ມີເວລາຕັດ ກໍເລີຍວ່າມັນປົ່ງໜໍ່ຫຼາຍ. ຕັດກໍບໍ່ຍາກດອກເນາະ. ໂອ້ ຫຼາຍຂະໜາດທຸກຄົນ ປາຕິໂທ ພຸ້ນທຸກຄົນ ໜໍ່ດຽວ ໜໍ່ບັກໃຫຍ່ນີ້ ພຸ້ນ ມັນຮົກແດ່ທຸກຄົນ ບໍ່ໄດ້ລິແໜງມັນ ບໍ່ໄດ້ລິງ່າມັນເນາະ ໜໍ່ມັນປົ່ງຂຶ້ນມາ. ແຕ່ວ່າລຳນີ້ມັນຊິບໍ່ຄ່ອຍຕົງປານໃດເນາະ ເຮົາບໍ່ຄ່ອຍໄດ້ໃສ່ ແຕ່ວ່າໃສ່ໄດ້ຢູ່ເນາະທຸກຄົນ. ພຸ້ນ ກຳລັງປົ່ງທຸກຄົນເອີຍ ບັກຫຼາຍເນາະ. ໂຕນີ້ຮົກແຮງ ເພາະວ່າເຮົາບໍ່ໄດ້ຕັດ ບໍ່ໄດ້ສ້າງມັນ. ແຕ່ວ່າກໍໂຕນີ້ກໍຊິແປນແດ່ເນາະ ເພາະວ່າເຮົາຕັດມັນອອກ ເຮົາຕັດໄມ້ໄປໃສ່ເນາະ. ເບິ່ງຕິ ສູງ ພໍດີແມັດ 6 ເນາະ ແມັດ 6 ກໍໃສ່ບໍ່ໝົດດອກ. ສູງຂະໜາດ ຕົວຢູ່ລຸ່ມເດ້ ຂະໜາດເວີຍ. ປາຕິໂທ ໂອ້ ຫຼາຍໜໍ່ ຫຼາຍນັ້ນນະ ບໍ່ທັນໄດ້ຕັດ. ປີນີ້ເຮົາກໍເອົາຕັດມາແກງສອງເທື່ອເທົ່ານັ້ນໄດ໋ ເບື່ອນະ. ໂອ້ຍ ບໍ່ຍາກດອກ ຮົກ ຕັດລິໆມັນອອກ ແໜງມັນນີ້ເອົາໄປຊ້ຳຕໍ່ໄດ້. ຫຼາຍແຮງທຸກຄົນ ໄມ້ກິມຊຸງເນາະ. ໂຕນີ້ກໍເປັນລຳເກົ່າເນາະ ເປັນລຳເກົ່າ ແຕ່ວ່າປີນີ້ເຮົາຊິຕັດອອກເນາະ ຊິຕັດອອກແລ້ວກໍເອົາລຳໃໝ່ ລຳໃໝ່ລຳ 1 ປີໄວ້ເນາະ. ຖ້າວ່າເຮົາເອົາລຳເກົ່າໄວ້ ປີຕໍ່ໄປມັນຊິປົ່ງໜໍ່ບໍ່ຫຼາຍ. ຕັດບໍ່ນີ້? ເຈົ້າຟ້າວກ່ອນ ຕັດບໍ່ວ່າ ມັນຊິກິນໝົດບໍ່? ຫຼາຍແຮງທຸກຄົນ ໜໍ່ໄມ້ນີ້ຕິ ປາດທິໂທ ນີ້ໆ ມັນຕິພຸ້ນ. ໂຄດຫຼາຍເລີຍທຸກຄົນ ນີ້ ເບິ່ງຕິ ໂຕນີ້ເປັນລຳ ເປັນໜໍ່ໃໝ່. ຖ້າເຮົາມີເວລາວ່າງ ເຮົາຊິມາຕັດມັນອອກເນາະ ລຳໂຕເກົ່າ ລຳໂຕໃດມັນແກ່. ຄັນເຮົາບໍ່ຕັດນີ້ ມັນບໍ່ປົ່ງໜໍ່ມີສັງດອກທຸກຄົນ. ກໍໜໍ່ໄມ້ກໍຢູ່ໃກ້ກັບຫົນທາງເລີຍເນາະທຸກຄົນເນາະ ກໍຄືທາງນອກກໍເປັນທາງລົດເນາະ ທາງເມືອໄຮ່ເມືອສວນເຂົານີ້ແຫຼະ. ແຕ່ວ່າປີນີ້ໜໍ່ໄມ້ບໍ່ໄດ້ເສຍຫຼາຍຄືປີຜ່ານມາເນາະທຸກຄົນເນາະ. ແຕ່ກໍບໍ່ຮູ້ຄືກັນວ່າ ອັນນີ້ ເພາະວ່າມັນຫຼາຍເນາະ ມັນຫຼາຍຄືບາງຄົນເຂົາກາຍທາງເນາະ ກາຍໄປກາຍມາກໍຜູ້ໃດເຂົາຢາກໄດ້ເຂົາຂໍເອົາເນາະ ຂໍເຮົາກໍບໍ່ໄດ້ຂີ້ຖີ່ດອກ ເຮົາກໍໃຫ້ໜໍ່ດຽວກໍພໍກິນແຫຼະທຸກຄົນ ເພາະວ່າມັນໜໍ່ໃຫຍ່ເນາະ. ກໍຄືນີ້ ຄືແບບນີ້ທຸກຄົນ. ໜໍ່ດຽວກໍເຫຼືອເຟືອແຫຼະ ໄດ້ແກງໜຶ່ງ ໜໍ່ບັກໃຫຍ່ເນາະ. ຄັນວ່າເຂົາກາຍທາງກາຍໄປກາຍມາ ເຂົາຢາກໄດ້ເຂົາກໍຂໍເຮົາເນາະ ຂໍກໍເຮົາກໍບໍ່ໄດ້ຂີ້ຖີ່ດອກ ກໍແບ່ງໃຫ້. ແຕ່ວ່າຄັນລັກກໍມັນກໍບໍ່ຢາກໃຫ້ລັກແຫຼະເນາະ ກໍບໍ່ຢາກໃຫ້ລັກແຫຼະເນາະ ຢາກໄດ້ຂໍເອົາ ມັນກໍບໍ່ໄດ້ອຶດດອກໜໍ່ໄມ້. ນອກຈາກໂຕນີ້ນີ້ກໍຍັງມີຫຼາຍເນາະ ກໍຄືພຸ້ນ ແຄມທາງ ຫັ້ນກໍກໍໜຶ່ງພຸ້ນ ນັບໄປສຸດພຸ້ນເລີຍ ກໍແມ່ນກໍໜໍ່ໄມ້ເຮົາໝົດເນາະ ເຮົາປູກລຽບທາງ. ກາຍກໍໜໍ່ໄມ້ລົງໄປກໍຊິເປັນນ້ຳເຊທຸກຄົນ ມັນເປັນນ້ຳເຊເນາະ ມີນ້ຳຫ້ວຍ ມີນ້ຳ ລົງໄປພຸ້ນມັນກໍຊິມີນ້ຳເນາະ. ແຕ່ວ່າໜໍ່ໄມ້ກໍຫຼາຍເນາະ. ສ່ວນໂຕກໍໜໍ່ໄມ້ຊຸມນີ້ນີ້ແມ່ນອີ່ພໍ່ລາວປູກເນາະ ແຕ່ຄາວເຮົາຍັງນ້ອຍໆພຸ້ນແຫຼະ ແລ້ວເຮົາກໍມາປູກສັບໃສ່ແດ່ ບ່ອນໃດທີ່ວ່າມັນວ່າງ ບ່ອນໃດຫຍັງ ເຮົາກໍປູກສັບໃສ່. ແຕ່ສ່ວນທີ່ໜໍ່ໄມ້ກິມຊຸງກໍທາງຫຼັງນີ້ເນາະ ເປັນໜໍ່ໄມ້ລ້ຽງນ້ອງນີ້ ແມ່ນເຮົາເປັນຜູ້ປູກເອງໝົດເນາະ. ປູກເອງໝົດ ປູກຕັ້ງແຕ່ເຫິງເຕີບພຸ້ນແຫຼະ 2-3 ປີຫຼັງພຸ້ນແຫຼະ ໂຕນີ້ກໍໄດ້. ໄປ ເນີ້ຍ ພໍແລ້ວ. ຖ້າວ່າເສດໝົກ ເສດໝົກ ຖາມແລ້ວ ຖາມແລ້ວອີກ. ຄັນວ່າສ່ຳຕົ້ມກິນແລ້ວຫັ້ນ ພໍແລ້ວຊັ້ນນະ ເອົາຫຼາຍຢ່າງມັນບໍ່ໝົດ. ແຕ່ວ່າມັນມີຫຼາຍເທົ່າໃດແຮ່ງຢາກຕັດນະ ແບບມັນຕັດແລ້ວມັນມ່ວນເລີຍນະ. ມ່ວນຕິ ຕອນຕັດຫັ້ນມ່ວນຢູ່ດອກເນາະ ມາຕັດເມືອແລ້ວມັນຊິກິນໝົດບໍ່? ບໍ່ໄດ້ເອົາໄປຂາຍ ຄັນເອົາໄປຂາຍຫຍັງວ່າ. ໜໍ່ໄມ້ກໍມີຫຼາຍຢູ່ທຸກຄົນ ພໍໄດ້ກິນຢູ່ເນາະ ໜໍ່ໄມ້ແຕ່ລະປີ ກະກິນແດ່ຂາຍແດ່ ແລ້ວກະແບ່ງປັນກັນແດ່ເນາະ ບ້ານໃກ້ເຮືອນຄຽງ. ສີ່ໜໍ່ພໍບໍ່ແມ່? ບໍ່ ມີແຕ່ໜໍ່ໄມ້ອັນນີ້. ຄັນວ່າສ່ຳເຮັດໝົກຫັ້ນ ພໍແລ້ວ. ມັນຊິເອົາໃກ້ໄຟຕິ ມັນຊິນະ ກະຕາມັນຊິລວກ. ໃນສວນໂຕນີ້ກະຊິມີຫຼາຍຢ່າງເນາະທຸກຄົນເນາະ ນອກຈາກໝາກມ່ວງຫິມະພານ ເຮົາກະປູກຫຼາຍຢ່າງ ກະຄືປູກມັນຕົ້ນແດ່ ປູກມັນຕົ້ນແດ່ ແລ້ວກະປູກໜໍ່ໄມ້ແດ່ເນາະ. ໜໍ່ໄມ້ກະບໍ່ໄດ້ຫຼາຍດອກ ບໍ່ໄດ້ປູກຫຼາຍ ປູກລຽບຮົ້ວເນາະ ພໍໄດ້ເກັບກິນ. ແຕ່ວ່າຫຼັກໆນີ້ແມ່ນໝາກມ່ວງຫິມະພານເນາະທຸກຄົນເນາະ. ໃນສວນໝາກມ່ວງຫິມະພານນີ້ກະ ນີ້ແຫຼະ ບ່ອນຮົ່ມມັນກະພໍໄດ້ລ້ຽງເປັດລ້ຽງໄກ່ທຸກຄົນ. ນີ້ກະຄືຄອກໄກ່ເນາະ ຄອກໄກ່ທີ່ເຮົາເຮັດ. ໂຕນີ້ຄອກໄກ່ນີ້ເຮັດຄົນດຽວເລີຍໄດ໋ທຸກຄົນ ເຮັດຄົນດຽວເລີຍ ຕັ້ງຫຼັກຄົນດຽວ ຕັດໄມ້ຄົນດຽວເນາະ. ມີແຕ່ເຮັດຄົນດຽວໝົດທຸກຢ່າງເລີຍ ມີແຕ່ຕອນມຸງສັງກະສີເນາະ ເຮົາບໍ່ມີເວລາມຸງ ກະເລີຍວ່າພໍ່ລາວວ່າງເນາະ ອີ່ພໍ່ລາວວ່າງ ລາວ ບໍ່ໄດ້ໄປທາງໃດ ລາວບໍ່ໄດ້ໄປວຽກແລ້ວເນາະ ກໍເລີຍວ່າລາວມາມຸງໃຫ້. ນີ້ມຸງນີ້ກໍບໍ່ຍາກດອກ ສັງກະສີນີ້ກໍປະມານ 10 ປາຍແຜ່ນ 20 ແຜ່ນນີ້ແຫຼະ ມຸງມື້ດຽວເນາະ. ໄກ່ກໍຫາກໍເອົາມາລ້ຽງ ລ້ຽງແລ້ວກໍປ່ອຍອອກຊຸດໜຶ່ງເດ້ເນາະ ປ່ອຍອອກຊຸດໜຶ່ງ ໄກ່ເປັດ. ວ່າແຕ່ຄົນຍ່າງກໍຍ່າງນຳເລີຍນີ້. ບໍ່ໄດ້ຢ້ານດອກນີ້ ວ່າແຕ່ຄົນຍ່າງໄປໃສກໍຍ່າງນຳ. ພຸ້ນ ຜູ້ໃຫຍ່ຕິ ຍ່າງນຳກົ້ນຫຍາບໆເລີຍທຸກຄົນ. ເປັດໄກ່ຍ່າງນຳກົ້ນຫຍາບ ແຕ່ວ່າກໍບໍ່ຫຼາຍປານໃດເນາະ ພໍໄດ້ເຮັດແນວກິນສູ່ໝູ່ສູ່ກອງເນາະ ສູ່ແຂກສູ່ຄົນ ເວລາແຂກຄົນມາເຮືອນ ເວລາໝູ່ກອງມາເຮືອນ ມາຫຼິ້ນນຳຢູ່ເຮືອນເນາະ ກໍພໍໄດ້ວ່າເຮັດແນວກິນສູ່ກັນກິນ. ນອກຈາກຢູ່ສວນນີ້ ເຮົາກໍລ້ຽງເປັດລ້ຽງໄກ່ແລ້ວ ເຮົາກໍຍັງ ໃນສວນນີ້ເຮົາລ້ຽງງົວເນາະ ກໍຄືໃຫ້ງົວກິນຫຍ້າຊ່ອຍເນາະ ເພື່ອວ່າປະຢັດຄ່ານ້ຳມັນຕັດຫຍ້າ. ຊາມໝາກມ່ວງຫິມະພານໃຫຍ່ເນາະ ຊາມໝາກມ່ວງຫິມະພານສຸກ ເຮົາຈັ່ງ ໝາກມ່ວງຫິມະພານເລີ່ມສຸກ ເຮົາຈັ່ງໄດ້ຕັດຫຍ້າເນາະທຸກຄົນເນາະ. ຖ້າວ່າຍາມຝົນແນວນີ້ ເຮົາກໍບໍ່ໄດ້ຕັດ ມີແຕ່ປ່ອຍໃຫ້ງົວມັນກິນເນາະ ປ່ອຍໃຫ້ງົວມັນກິນ ກໍຖືວ່າຊ່ອຍກັນ ບໍ່ໄດ້ຢ້ານຄົນ. ອັນນີ້ເຄມເບະ ນີ້ ເຄມເບະ ເຄມເບະ ໂອ້ຍ ແຮງພຸ້ນ ຮູ້ເປັນຮູ້ໄດ໋ນີ້ທຸກຄົນ. ແຕ່ກີ້ຫັ້ນຢູ່ນຳແມ່ເນາະ ເວລາເຮົາອຳມາລາມາຫຍັງ ໄດ້ຢູ່ໃກ້ຄົນກໍ ມັນກໍບໍ່ຢ້ານເນາະທຸກຄົນເນາະ ມັນກໍບໍ່ຢ້ານຄົນ ເພາະວ່າເຮົາຄຸ້ນເຄີຍກັບມັນ. ເອົານ້ຳເອົາຫຍັງໃຫ້ມັນກິນເນາະທຸກຄົນເນາະ ເອົານ້ຳ ເອົາຫຍ້າໃຫ້ມັນກິນ. ແຕ່ລະໂຕກໍມີໂຕຄຸ້ນໂຕບໍ່ຄຸ້ນຄືກັນທຸກຄົນ. ໂຕໃດມັນຢ້ານຄົນມັນກໍ ໂຕໃດມັນຢ້ານຄົນມັນກໍບໍ່ຄຸ້ນເນາະ. ບັດໂຕນີ້ນີ້ບໍ່ເວົ້າແລ້ວນີ້ ພຸ້ນ ຄວາມມັນດື້ ຄວາມມັນດື້ມັນຕິພຸ້ນ. ເອີຍ ຢູ່ດີໆ ເບິ່ງກ້ອງນີ້ ສະບາຍດີ ສະບາຍດີທຸກຄົນນະ. ໂອ້ຍ ດື້ຂະໜາດເວີຍ ພຸ້ນ. ແມ່ກຳລັງປອກໜໍ່ໄມ້ ຊິຕົ້ມໄວ້ເນາະ. ຕອນນີ້ອີ່ແມ່ລາວກຳລັງປອກໜໍ່ໄມ້ເນາະ ຊິຕົ້ມໄວ້ຕອນແລງ ຊິເອົາໄວ້ແກງບໍ່ ຫຼືວ່າໄວ້ໝົກນີ້ແຫຼະ. ເຮັດໝົກເອົາ. ເອົາຫຼາຍກໍຢ້ານກິນບໍ່ໝົດທຸກຄົນ ເລີຍວ່າເອົາແຕ່ສີ່ໜໍ່ເນາະ ມັນກໍໜໍ່ໃຫຍ່ ໜໍ່ໃຫຍ່ເຕີບເດ້ທຸກຄົນ. ສີ່ໜໍ່ ສີ່ໜໍ່ກໍໄດ້ກິນຄາບໜຶ່ງກຸ້ມເດ້ເນາະ ເພາະວ່າມັນໜໍ່ໃຫຍ່. ໄມ້ຈີສູງແຮງສ່ຳແກງ. ຄັນຊິເອົາຫຼາຍກໍກິນບໍ່ໝົດດອກ ກໍເລີຍວ່າເອົາແຕ່ສ່ຳເຮົາຊິກິນຊະເນາະ ເພາະວ່າເຮົາບໍ່ໄດ້ເອົາໄປຂາຍທຸກຄົນ ມີແຕ່ເອົາໄປເຮັດກິນແລງ. ຄລິບນີ້ກໍຊິຈົບສ່ຳນີ້ເນາະທຸກຄົນເນາະ. ຈະໄດ້ກໍຝາກທຸກຄົນກົດຕິດຕາມເພື່ອເປັນກຳລັງໃຈໃນການຖ່າຍຄລິບເຮົາແດ່ເນາະ.